ສະບາຍດີເອື້ອຍດາ. ຢາກຖາມເອື້ອຍດາວ່າ ແມ່ນຜູ້ໃດທີ່ວ່າມີເງື່ອນໄຂທີ່ຈະສາມາດຂໍຄວາມຊ່ວຍເຫຼືອທາງດ້ານກົດໝາຍໄດ້ແດ່ຫັ້ນເອື້ອຍ? ພົນລະເມືອງລາວທີ່ມີເງື່ອນໄຂໄດ້ຮັບການຊ່ວຍເຫຼືອທາງດ້ານກົດໝາຍມີດັ່ງນີ້: ໜຶ່ງ ຜູ້ທີ່ທຸກຍາກ, ສອງ ຜູ້ດ້ອຍໂອກາດ, ສາມ ຄົນພິການ, ສີ່ ເດັກທີ່ຕ້ອງການການປົກປ້ອງພິເສດ, ຫ້າ ຜູ້ກະທຳຜິດທີ່ກົດໝາຍກຳນົດໃຫ້ມີທະນາຍຄວາມເຂົ້າໄປຊ່ວຍເຫຼືອ, ຫົກ ແມ່ຍິງ ແລະ ເດັກນ້ອຍທີ່ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງ, ເຈັດ ຜູ້ທີ່ຖືກເຄາະຮ້າຍຈາກການຄ້າມະນຸດ. ສະແດງວ່າຜູ້ທີ່ວ່າຕົກຢູ່ໃນໜຶ່ງໃນເງື່ອນໄຂທີ່ວ່າເອື້ອຍເວົ້າໄປຫວ່າງກີ້ນີ້ ສາມາດໄດ້ຮັບການຊ່ວຍເຫຼືອທາງດ້ານກົດໝາຍໄດ້ເນາະ ໂດຍບໍ່ເສຍຄ່າເລີຍແມ່ນບໍ່ເອື້ອຍ? ແມ່ນແລ້ວ, ເພາະວ່າການຊ່ວຍເຫຼືອທາງດ້ານກົດໝາຍທີ່ພວກເຮົາລົມກັນຢູ່ນີ້ ໝາຍເຖິງການໃຫ້ການບໍລິການທາງດ້ານກົດໝາຍ ໂດຍບໍ່ຄິດຄ່າ ໃຫ້ແກ່ຜູ້ທີ່ມີເງື່ອນໄຂດັ່ງທີ່ໄດ້ກ່າວມາຂ້າງເທິງນັ້ນ ໂດຍຜ່ານການຈັດຕັ້ງໃຫ້ການຊ່ວຍເຫຼືອທາງດ້ານກົດໝາຍ. ນ້ອງຂໍຖາມຕື່ມແດ່ເອື້ອຍ, ເວົ້າເຖິງເລື່ອງຂອງການຂໍຄວາມຊ່ວຍເຫຼືອທາງດ້ານກົດໝາຍ, ຢາກຈະຮູ້ວ່າການຊ່ວຍເຫຼືອທາງດ້ານກົດໝາຍນີ້ມີຈັກປະເພດຫັ້ນ? ການຊ່ວຍເຫຼືອທາງດ້ານກົດໝາຍປະກອບມີສີ່ປະເພດຄື: ໜຶ່ງ ການສະໜອງຂໍ້ມູນຂ່າວສານ, ສອງ ການໃຫ້ຄຳປຶກສາທາງດ້ານກົດໝາຍ, ສາມ ການຊ່ວຍເຫຼືອໃນການຮ່າງເອກະສານ, ສີ່ ການເປັນຜູ້ຕາງໜ້າໃນການດຳເນີນຄະດີ. ແລ້ວບັດນີ້ເອື້ອຍ ຖ້າສົມມຸດວ່າກໍລະນີປະຊາຊົນເພິ່ນຕ້ອງການຂໍຄວາມຊ່ວຍເຫຼືອທາງດ້ານກົດໝາຍ ມັນຈະຕ້ອງມີການສະເໜີແບບໃດ ແລ້ວກະຈະຕ້ອງໄດ້ໄປສະເໜີນຳຜູ້ໃດຫັ້ນ? ສຳລັບວິທີຂໍການຊ່ວຍເຫຼືອທາງດ້ານກົດໝາຍ ແມ່ນສາມາດຍື່ນຄຳຮ້ອງຂໍດ້ວຍຕົນເອງ, ຜ່ານຜູ້ຕາງໜ້າຄອບຄົວ ຫຼື ຍາດພີ່ນ້ອງ, ການສະເໜີຂອງອົງການຈັດຕັ້ງຂອງບ້ານ, ໂຮງຮຽນ, ໂຮງໝໍ ຫຼື ການຈັດຕັ້ງອື່ນ. ຜູ້ທີ່ຍື່ນຄຳຮ້ອງຂໍສາມາດຕິດຕໍ່ພົວພັນທາງໂທລະສັບ ຫຼື ເຄື່ອງມືສື່ສານຕ່າງໆ ແລະ ວິທີການອື່ນ. ແລ້ວຈະຕ້ອງໄດ້ຕິດຕໍ່ພົວພັນນຳຜູ້ໃດຫັ້ນເອື້ອຍ? ເຈົ້າ, ນ້ອງສາມາດສະເໜີຂໍນຳການຈັດຕັ້ງໃຫ້ການຊ່ວຍເຫຼືອທາງດ້ານກົດໝາຍ ຊຶ່ງປະກອບມີ: ໜຶ່ງ ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳຂອງກະຊວງຍຸຕິທຳ, ສອງ ຂະແໜງສົ່ງເສີມວຽກງານຍຸຕິທຳຮາກຖານຂອງພະແນກຍຸຕິທຳແຂວງ ຫຼື ນະຄອນຫຼວງ, ສາມ ໜ່ວຍງານສົ່ງເສີມວຽກງານຍຸຕິທຳຮາກຖານຂອງຫ້ອງການຍຸຕິທຳເມືອງ ຫຼື ນະຄອນ, ສີ່ ຫ້ອງການຊ່ວຍເຫຼືອທາງດ້ານກົດໝາຍຂອງສະພາທະນາຍຄວາມ, ຫ້າ ການຈັດຕັ້ງໃຫ້ການຊ່ວຍເຫຼືອທາງດ້ານກົດໝາຍຂອງສະຫະພັນແມ່ຍິງ ແລະ ອົງການຈັດຕັ້ງອື່ນໆ. ຖືວ່າເປັນຂໍ້ມູນທີ່ດີເລີຍທຸກທ່ານ. ຖ້າວ່າທ່ານໃດທີ່ຟັງຢູ່ຕອນນີ້ແລ້ວຍັງມີຄຳຖາມ, ຄອມເມັນມາທາງລຸ່ມໄດ້.